ທີ່ພິທີວຽນທຽນໃນງານບຸນນະມັດສະການພະສາດຫີນວັດພູຈຳປາສັກ ປະຈຳປີ 2026 ໃນມື້ຂຶ້ນ 15 ຄ່ຳເດືອນ 3 ເພັງ. ໃນຄ່ຳຄືນມື້ 15 ຄ່ຳເດືອນ 3 ເພັງຂອງທຸກໆປີ ເວລາ 18 ໂມງ, ເຊິ່ງໃນປີ 2026 ນີ້ກົງກັບວັນທີ 2 ກຸມພາ, ຢູ່ທີ່ງານບຸນນະມັດສະການພະສາດຫີນວັດພູຈຳປາສັກ ທີ່ໄດ້ຈັດງານບຸນປະຈຳປີ 2026 ພ້ອມທັງສະເຫຼີມສະຫຼອງວັດພູເຂົ້າເປັນມໍລະດົກໂລກຄົບຮອບ 25 ປີ, ໂດຍເປັນການສືບສານຕາມຮີດຄອງປະເພນີ ແລະ ວັດທະນະທຳອັນດີງາມຕາມທ້ອງຖິ່ນ ໃນການຈັດງານບຸນນະມັດສະການພະສາດຫີນວັດພູຈຳປາສັກ. ເປັນກຽດເຂົ້າຮ່ວມວຽນທຽນໃນປີນີ້ ໂດຍການນຳຂັ້ນແຂວງມີທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງພ້ອມພັນລະຍາ, ມີທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກພ້ອມດ້ວຍພັນລະຍາ ແລະ ມີບັນດາການນຳຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍປະຊາຊົນທຸກສາລະທິດເຂົ້າຮ່ວມ. ມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ ພ້ອມດ້ວຍພະສົງທຸກອາດທຸກອົງ. ເຊິ່ງໃນພິທີວຽນທຽນໃນປີນີ້ ແມ່ນໄດ້ເລີ່ມຕົ້ນຈາກຈຸດເສັ້ນທາງກຽດຕິຍົດເສົາເສ ຍ່າງຂຶ້ນສູ່ໂຮງຊາວ, ຈຸດວາງທຽນໃສ່ຜາສາດຫີນວັດພູ ທີ່ເປັນມໍລະດົກໂລກວັດພູຈຳປາສັກ. ບັນຍາກາດເຕັມໄປດ້ວຍຄວາມໝາຍຄວາມສຳຄັນທາງພຸດທະສາສະໜາ, ເຊິ່ງພິທີວຽນທຽນເປັນການກາບໄຫວ້ສັກກາລະບູຊາສິ່ງສັກສິດທີ່ຄຸ້ມຄອງປົກປັກຮັກສາບໍລິເວນສະຖານທີ່ຜາສາດຫີນໃນຄືນເດືອນເພັງ.